ໄປສົ່ງ ແລະ ຄູບາອາຈານເນາະ ແລະ ຍາດໂຍມທີ່ເຂົ້າມາຟັງຄລິບນີ້. ອັນນີ້ກໍຢູ່ວັດປ່າຍອດຊ່ວງຄືເກົ່າເນາະ ເຮົາມາກ່າວທຳມະເປັນກະຈີຊວນໃຈນຳກັນ ເປັນຂອງແລງຂອງມື້ນີ້ ຈັກໜ້ອຍຈະໄດ້ໃຫ້ທ່ານທັງຫຼາຍໄດ້ຍິນໄດ້ຟັງ ຢູ່ວັດປ່າຍອດຊ່ວງ ບ້ານນາເທບເນາະ ແຂວງວຽງຈັນ. ອິດສາວຸຕິ ອາສິບປັດສະ ໝາຍເຖິງວ່າຄົນບໍ່ມີຄວາມຮູ້ເນາະ ຄົນທີ່ບໍ່ມີຄວາມຮູ້ ຍ້ອນວ່າບໍ່ສຶກສາ ບໍ່ສອບຖາມ ເປັນຄົນບໍ່ສອບຖາມຄົນຮູ້ ບໍ່ໃຄ່ຄວນ ບໍ່ສຶກສາຮ່ຳຮຽນ ຈຶ່ງບໍ່ມີຄວາມຮູ້ ເປັນຄົນໂງ່ເຫງົາ ເຫງົາປັນຍາ. ສະຫຼາດກໍສະຫຼາດເກີນເຫດ ສະຫຼາດຫຼາຍເຂົາສອນບໍ່ໄດ້ ໂງ່ຫຼາຍເຂົາກໍສອນບໍ່ໄດ້ອີກ ຍ້ອນເຂົາຂີ້ຄ້ານສອນເນາະ ມັນກໍບໍ່ມີອັນໃດດີທັງນັ້ນ. ສະຫຼາດຫຼາຍຕາຍຍ້ອນສະຫຼາດ ໂງ່ຫຼາຍກໍຕາຍຍ້ອນໂງ່ເນາະ. ອັນນີ້ກໍຄືວ່າທຳມະເນາະ ເພິ່ນວ່າ ກາຍຫຼັງພັດວ່າທ້າວ ກາຍໜ້າພັດວ່າຫານ. ໝາຍເຖິງຫຍັງ? ໝາຍເຖິງວ່າ ຄົນບາງຄົນເຮັດດີກໍບໍ່ຖືກໃຈໃຜ ຄັນເຮັດຮ້າຍກໍປະຈານ ເຮັດແນວໃດກໍບໍ່ຖືກໃຈ ບໍ່ຖືກອົກບໍ່ຖືກໃຈຈັກຢ່າງ. ເຊັ່ນເວົ້າຄ່ອຍໜ້າກໍຫາວ່າຈົ່ມ ເວົ້າແຮງກໍວ່າຮ້າຍເນາະ ເກັ່ງໜ້າກໍວ່າຮ້າຍ ຈົ່ມກໍວ່າຈົ່ມເນາະ ຮ້າຍກໍວ່າຮ້າຍ ແມ່ນວ່າເຮັດຫຍັງບໍ່ຖືກສາຍໜ້າສາຍຕາ ເປັນຄົນບໍ່ຖືກໃຈຄົນອື່ນ ຢູ່ຍາກໄອ້ຄົນແບບນີ້ ຄົນທີ່ຟັງກໍຢູ່ຍາກ ຄົນຜູ້ເຮັດກໍຢູ່ຍາກນະ ຈະເຂົ້າໃຈກັນກໍຍາກເນາະ. ເຮົາກໍບໍ່ຕ້ອງເຮັດ ຕ້ອງເຂົ້າໃຈກັນ ຢູ່ນຳກັນຢ່າງມີຄວາມສຸກ ຈະໜ້າຈະດີ. ຄັນບໍ່ເຂົ້າໃຈກັນແລ້ວ ຄືຜົວເມຍເນາະ ຄັນບໍ່ເຂົ້າໃຈ ເຂົາຈະເອົາກັນບໍ່? ເຂົາບໍ່ເອົາເນາະ. ຄັນພໍ່ແມ່ບໍ່ຖືກໃຈກັນ ກໍໄດ້ປາກັນ ຄັນລູກບໍ່ຖືກໃຈກັນ ກໍໄດ້ຂ້າກັນ. ບໍ່ມີອັນໃດຖືກໃຈທັງນັ້ນ. ໂລກນີ້ເປັນໂລກຂອງບໍ່ທ່ຽງ. ເຮົາເຫັນຂອງບໍ່ທ່ຽງຢູ່ຕໍ່ໜ້າ ເຮົາຍ່ອມພິຈາລະນາເຫັນຄວາມຈິງອັນປະເສີດວ່າເປັນຂອງບໍ່ທ່ຽງ. ຄັນເຮົາເຫັນຄວາມບໍ່ທ່ຽງແລ້ວ ເຮົາຈະຄາຍອອກມາ ຄວາມບໍ່ຍຶດໝັ້ນຖືໝັ້ນ ບໍ່ຍິນດີບໍ່ຍິນຮ້າຍ ເຮັດໃຈຢູ່ໄດ້ອຸເບກຂາເນາະ. ອັນນີ້ກໍຝາກທຳມະເອົາໄປກ່າວໃຫ້ທຸກທ່ານທັງຫຼາຍໄດ້ຍິນໄດ້ຟັງນຳກັນ ເປັນກະຈິດກັນໃຈເນາະ. ສາທຸ.